ບ່ອນນີ້ບໍ່ ແຜນການຊິອັນນັ້ນນະ. ໂດຍ. ວາງແຜນກັນເບິດຄູ່ຄົນລະ. ໂດຍ. ລຸງເສີດກໍເອົາບ່ອນນີ້. ໂດຍ. ໂອ້ ໂອ້ ປິ່ນໜ້າໄປທາງໃດນີ້ ໄປຄືອອກທາງຄືໝູ່ນີ້ບໍ່? ໂດຍ. ຫຼັງບ້ານກໍກວ້າງ ໜ້າບ້ານກໍກວ້າງໄດ໋ ຄັນປູກບ່ອນນີ້ເນາະ. ໂດຍ. ຂ້າງບ້ານແຮງກວ້າງແຮງບາດນະ. ໃຄຢູ່ ມັນດິນອ່ອນເນາະ. ໂດຍ. ຄົນກໍໄດ້ ປາດໂທ້ ໂອ້ ຢ່າຂຶ້ນມາໃກ້ໄດ້ນ້ອງແມັກນະ ສຽມຖືກໄດ້ ຄືບໍ່ໄປຫຼິ້ນນຳໝູ່ ເຝົ້າພໍ່ຕິ ຢ້ານລາວໄປຊິໄດ້ພໍ່ນະ ມັນເຊື່ອໄມ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ໂອ້ຍ ພີ່ນ້ອງ ກາບສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ເປີດພາບຂຶ້ນມານີ້ກະພີ່ນ້ອງ ເຮົາຊິມາແຈ້ງຂ່າວດີບ່າວຄຳຫຼ້າເດີພີ່ນ້ອງເດີເນາະ. ເພິ່ນບໍ່ທັນຮູ້ຈັກດອກ ເພິ່ນກຳລັງກົ້ນໂພນຢູ່ພີ່ນ້ອງເອີຍ ທາງຫຼັງພຸ້ນເດ້ ເຫັນບໍ່ ກົ້ນໂພນຈຸກໆຢູ່ນະຮະເນາະ. ອາດຈະໄປແຈ້ງຂ່າວດີເພິ່ນ ເພິ່ນຊິຮູ້ສຶກຈັ່ງໃດຫັ້ນນະ. ຂ່າວດີຫຍັງກໍຖ້າໄປລຸ້ນນຳກັນພີ່ນ້ອງ ວ່າຊິເປັນເລື່ອງໃດເນາະ. ພໍດີວ່າຜູ້ຫຼັກຜູ້ໃຫຍ່ເພິ່ນພຸ້ນລະ ໃຫ້ແຈ້ງຂ່າວດີບ່າວຄຳຫຼ້າເນາະ. ໄປກັນເລີຍ ເພິ່ນໄປແຈ້ງຕອນເພິ່ນເຮັດວຽກນີ້ລະ ເພິ່ນຊິດີໃຈບໍ່ ຫຼືວ່າຈັ່ງໃດເນາະ. ໄປ ນີ້ລູກເພິ່ນກໍແລ່ນຫຼິ້ນຢູ່ພີ່ນ້ອງ ຢູ່ເຝົ້າພໍ່ເພິ່ນດີໄຂ້ ເພິ່ນກໍຫຼິ້ນ. ໂອ້ ແຕ່ງຕົວຫຼໍ່ເທ່ແທ້ເອີຍ ກົ້ນໂພນໃສ່ສົ້ງໝາກໃໝ່. ໂອ້ ເຮັດຫຍັງນະ ກົ້ນໂພນ? ສະບາຍດີ. ພໍຫຍັງຫັ້ນນະ? ມາປິດໄມນະ ປິດໃສ່ນີ້. ໂອ້ ຂະຫຍັນແທ້ ກົ້ນໃຫ້ມັນແລ້ວບໍ່? ໃຫ້ມັນແລ້ວກ່ອນໂຕນີ້. ບ່ອນນີ້ບໍ່ ແຜນການຊິອັນນັ້ນນະ? ໂດຍ. ວາງແຜນກັນເບິດຄູ່ຄົນລະ? ໂດຍ. ລຸງເສີດກໍເອົາບ່ອນນີ້? ໂດຍ. ໂອ້ ໂອ້ ປິ່ນໜ້າໄປທາງໃດນີ້ ໄປຄືອອກທາງຄືໝູ່ນີ້ບໍ່? ໂດຍ. ຫຼັງບ້ານກໍກວ້າງ ໜ້າບ້ານກໍກວ້າງໄດ໋ ຄັນປູກບ່ອນນີ້ເນາະ. ໂດຍ. ຂ້າງບ້ານແຮງກວ້າງແຮງບາດນະ. ໃຄຢູ່ ມັນດິນອ່ອນເນາະ. ໂດຍ. ຄົນກໍໄດ້ ປາດໂທ້ ໂອ້ ຢ່າຂຶ້ນມາໃກ້ໄດ້ນ້ອງແມັກນະ ສຽມຖືກໄດ້ ຄືບໍ່ໄປຫຼິ້ນນຳໝູ່ ເຝົ້າພໍ່ຕິ ຢ້ານລາວໄປຊິໄດ້ພໍ່ນະ. ມັນເຊື່ອໄມ້ ໄມ່ໃຊ່ຄັກແທ້ໂຕນີ້. ເຊື່ອບ່າວຕູ້ຊິດໃຫ້. ເອົາ ເຫັນມີແຕ່ເສື້ອແບຣນເນມຂອງເພິ່ນນະເນາະ. ໂດຍ. ເສື້ອຕູ້ຊິດນະ ລາວເອົາເສື້ອລາວເອງເດ້ນີ້ມາເບິ່ງ. ໂດຍ. ລະຢານຸ່ງແລ້ວລາວມາໃຫ້ເນາະ. ໂດຍ. ຄັກໆໆໆ. ອ້າວ ເຂດນີ້ມີຫອຍນີ້ບໍ່ດຽວນີ້? ໂດຍ ມີຢູ່ ຫອມ ມີຢູ່. ຈັກກິໂລເທົ່າໃດຕະກີ້? ແຕ່ສະໄໝນັ້ນນະ ເຂົາຊື້ຢູ່. ດຽວນີ້ບໍ່ມີແລ້ວດຽວນີ້ເນາະ. ມີຢູ່ ເຂົາຊື້ຢູ່ແຖວດົງ. ເບິ່ງຢ່າມາໃກ້ ຢ້ານອັນສຽມພໍ່ຖືກນະ. ມາພີ້. ສິດອອກເນາະ ກົ້ນໄປມື້ລະເລັກລະໜ້ອຍເນາະ. ໂດຍ. ມັນກະແລ້ວລະ ຄັນປະໄວ້ມັນກະເປັນໂພນ ຍ່າງເປັນດິນບໍ່ພຽງຢູ່ນີ້ ຄັນຊິຈ້າງລົດມາດຸດພັດ ໂອ້ ເອົາບໍ່ໄດ້ຖືກເດ້ໂພນນີ້ເນາະ. ໂດຍ. ເທົ່າໃດເຈົ້າວ່ານະ? ຊາວບ່າວວຽງວ່າພໍໄດ້ສີ່ຫ້າພັນພຸ້ນແຫຼະ. ໂພນໜຶ່ງຫັ້ນໃດ? ໂດຍ. ເຂົາດຸດນະ? ໂດຍ. ໂຕ ພີ່ນ້ອງ ຂຸດເອົາ ຄ່ອຍຂຸດໄປທີລະໜ້ອຍດີກວ່າເນາະ. ໂດຍ. ເພື່ອຈະໄປໄດ້ເງິນສີ່ຫ້າພັນ. 4000 ກີບ 5000 ກີບແຄ່ນີ້. ເຈົ້າ 4000 ກີບ ໃຜຊິຕິດລົດເວົ້າ ບໍ່ມີຜູ້ຕິດລົດດອກ ຄັນແບບນະ 4000 ກີບ 5000 ກີບນະ. ເຫງົາຢານາງກັບເປື້ອຕາມໂພນເນາະ. ໂດຍ. ກໍຊິໄດ້ກົ່ນໃສ່ຖົງຢາງເມືອປູກລະ. ກົ່ນກໍປູກ ກໍປູກໃຫ້ ງົວບໍ່ກິນບໍ່? ມີງົວບໍ່? ຢູ່ຫຼາຍຫັ້ນແຫຼະ ງົວຄົນຫັ້ນແຫຼະ ງົວຂ້ອຍບໍ່ມີອີກໂຕດອກ. ງົວກໍຢ້ານມັນຢຽບຫັ້ນແຫຼະ. ແບບນັ້ນເຈົ້າ ແບບຄືເຈົ້າປູກນີ້ ເຈົ້າກົ່ນພຽງໃດເຈົ້າປູກພຽງນັ້ນແຫຼະບໍ່ຕາຍ. ຢານາງຫັ້ນໃດ? ໂດຍ. ເປັນໄດ້ຈັ່ງວ່າແນວນັ້ນ? ປູກກະອັນນັ້ນເກົ່າມັນ ມັນບໍ່ຕາຍ. ຖ້າເຈົ້າປູກຕື້ນແລ້ວແມ່ນຕາຍ. ກົ່ນພຽງໃດໃຫ້ປູກພຽງນັ້ນ. ໂດຍ. ຂຸດວຽນໄປວຽນມາ ນ້ອຍເຂົ້າ ນ້ອຍເຂົ້າເດ້ນີ້ເນາະ. ໂດຍ. ຕັ້ງເຮືອນບ່ອນນີ້ຈັກເສົາກໍຕຸສິດ ອັນແຈ້ງມື້ນັ້ນນະ? ເກົ້າ. ເກົ້າເສົາ ໃຫຍ່ເຕີບເດ້ຫາເນາະ. ໂດຍ. ໂອ້ ກໍດີໃຈຢູ່ບໍ່ລະ ໄດ້ຂ່າວໄດ້ເສົາໄດ້ເຮືອນນີ້? ໂດຍ ດີໃຈ. ໄດ້ແຕ່ເສົາກໍຂອງເກົ່າແລ້ວເນາະ ຍັງບໍ່ທັນໄດ້ນັ້ນເນາະ. ໂດຍ. ມານອນໄວ້ກໍແມ່ນຢູ່ບໍ່ໄດ້ ພີ່ນ້ອງເອີຍ ໃສ່ຕູບນີ້ແລ້ວໄປກ່ອນ ຢູ່ໄປອີກເດືອນໜຶ່ງສອງເດືອນກໍເບິດຝົນແລ້ວເນາະ 2 ເດືອນ ໂດຍ 3 ເດືອນ 3 ເດືອນນະເບິດຝົນ ອີກເຫິງຢູ່. ຄ່ອຍຂຸດໄປ ຂຸດບ່ອນມັນອ່ອນກ່ອນ ບ່ອນມັນແຂງນີ້ ຝົນຕົກລົງມາ ນ້ຳຊຶມເຂົ້າກໍອ່ອນອີກແລ້ວ ແບບວ່າຂຸດທາງເທິງບ່ອນມັນອ່ອນລະຊິດໄປ ແລ້ວໂຕນີ້ມັນອ່ອນອີກກະຂຸດອີກ. ໃນໃສແມ່ປວກທີ່ວ່າເຂົາເວົ້າວ່າເຈົ້າກິນນະ? ແມ່ປວກບໍ່ ຫຼືແມງອັນ ແມງມັນ. ກິນດິບເລີຍ? ໂດຍ. ເຮັດຊ່ຳອຶ່ງຊ່ຳກົບ. ສ້າງເປັນລະບາດ. ລູກເພິ່ນຫັນກໍໄປນຳຕະຫຼອດເນາະ ເຮັດຫຍັງກໍໄປນຳ ໄປຮັບຈ້າງໄກກໍແມ່ນໄດ້ຂີ່ບ່າໄປບໍ? ໂດຍ ໄດ້ຂີ່ບ່າຂີ່ຫຍັງໄປ. ຮອດບ່ອນນັ້ນກໍລົງໄປນຳ. ເອົາໄໝເຮີ້ຍ ຢ່າເຮັດ ເປື້ອນແລ້ວສູງ ໄປນອນຢູ່ໄປ ແມັກ ນອນຢູ່ໄປ ເຫັນວ່າກໍໄດ້. ປົດຍັງເກີບຕາມ. ພໍ່ກໍຍັງໃສ່ເກີບໂບກ ລູກກໍຕ້ອງໃສ່ເນາະ ຊັ້ນມັນເປື້ອນຂີ້ຕົມໄດ໋. ເອົາ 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 ຂ້ອຍມີແນວຊິມາແຈ້ງ ວ່າຄຳຫຼ້າ ຂ່າວດີ. ຫຍັງອີກ ຂ່າວດີຫຍັງອີກ? ເອົ້າ ວ່າເພິ່ນຂ່າວດີແລ້ວຍິ້ມແລ້ວບໍ່ ດຽວນີ້ ຮະ? ຍິ້ມແມ່ເນາະ. ໂອ້ຍ ວ່າຄຳຫຼ້າເດ້ ຈັກຊິເປັນຂ່າວຫຍັງ ຍິ້ມໄວ້ກ່ອນໂລດ. ໃຄແຕ່ວ່າບໍ່ແມ່ນຂ່າວຮ້າຍນະເນາະ. ຂ່າວຮ້າຍບູດໂລດເດ້. ບູດໂລດບໍ່? ໂດຍ. ຂ່າວດີນີ້ຕ້ອງຍິ້ມໄວ້ກ່ອນ. ຍິ້ມໄວ້ກ່ອນ ແມ່ນຫຍັງກໍຢ່າ. ໂອ້ຍ ເອົາ ກົນໂຟນຈັກໜ້ອຍກ່ອນເນາະ. ໂດຍ. ແຮງໆ ບາດນີ້ ບ່າວເພິ່ນແຈ້ງຂ່າວດີ ກົນໂຟນກໍໄດ້ພຸ້ນນະພີ່ນ້ອງ. ໂອ້ຍ ຈັກຊິເປັນຫຍັງເນາະ ຂ່າວດີນີ້ ຄືວ່າກົນໂຟນແຮງເຂົ້າແຮງເຂົ້າແທ້ນະ. ຝົນກໍເບິດແລ້ວເດ້ນີ້ເນາະ. ໂດຍ. ມື້ນີ້ບໍ່ຕົກແລ້ວ ມື້ອື່ນກໍບໍ່ຕົກເດ້ນີ້ ເບິ່ງຂ່າວແລ້ວ. ເບິດໂລດ. ທາງກໍເລີ່ມແຫ້ງລະ. ກໍຊິງ່າຍຢູ່ບາດນີ້ ການສັນຈອນໄປມາພີ່ນ້ອງເອີຍ. ເອົາໆ ໄປ ເຊົາເມື່ອຍກ່ອນນະ ຫຼືບໍ່ຢາກເຊົາເມື່ອຍບໍ່ດຽວນີ້? ເຊົາ. ນັ່ງແຈ້ງຂ່າວດີດີກວ່າ. ແມ່ນມີຖ່ານແມ່ມັນນະມະ? ເຄີຍບໍ່ ມີແມ່ມັນໂຕຊ່ຳນິ້ວມືນະ? ເຄີຍ. ເຄີຍເຫັນຢູ່ເນາະ. ເຄີຍ ມັນຈະເປັນຖ່ານ. ເປັນຖ່ານນະ ກິນດິບກໍໄດ້ເດ້ໂຕນະ. ໂດຍ. ເນາະ ຊິເປັນກົ້ນແມງເມົາໃຫຍ່. ພຸ້ນນະ ເວົ້າຂ່າວດີແຮງຂຸດບໍ່ຢາກຢຸດ. ປະ ປະ ໄປນັ່ງຕຽງຊະກ່ອນ ຈັກເລັກຈັກໜ້ອຍ. ໂອ້ ບໍ່ຍອມຢ່າອີກ ວ່າຂ່າວບໍ່ດີບໍ່ ຫຼືວ່າຈັ່ງໃດ ຊວນຢ່າບໍ່ຍອມຢ່ານີ້. ໂອ້ ເຫັນຮັງ ເບິ່ງຮັງປວກກ່ອນເນາະ. ໂດຍ. ໃສໆ ໂອ້ ມັນມີແມ່ມັນກໍບໍ່ຈັກນີ້. ສ່ວນຫຼາຍນີ້ ຄັນມີແມ່ມັນນີ້ ມັນຊິບໍ່ອັນນັ້ນ ມັນຊິບໍ່ອັນ ມັນຍັງຊິກໍ່ຢູ່ໂພນນະ. ໂດຍ. ຄັນບໍ່ມີແມ່ມັນນີ້ ມັນບໍ່ກໍ່ເດ້ໂພນເນາະ. ໂດຍ. ຊາດແຕ່ຂ້ອຍຍັງນ້ອຍດອກ ຂ້ອຍເລາະກົ້ນເອົາຢູ່ຫັ້ນແມ່ປວກ ຕາມໂພນ. ເລາະກົ້ນລະ ຫາກິນໄກ່ມາກິນ ກູດໃຫ້ໄກ່ກິນກ່ອນ. ສົ່ງໄດ້ຈະມາໃຊ້ອັນນີ້ ບໍ່ແສນຊື້ມາ. ເອີ ໄປ ໄປຊື້ສີຄືຄົນແທ້ ຄືເລີຍ ໄປສົ່ງສີນີ້. ຈັກຊິເປັນຂ່າວຫຍັງເນາະ ຍິ້ມໄວ້ກ່ອນ. ໂດຍ ຍິ້ມໄວ້ກ່ອນ. ອ່ະ ນັ່ງ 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 ຢ່າມັນ. ພີ່ນ້ອງເອີຍ ບ່າວຄຳຫຼ້າ ແຮງໄປໄລ່ໝາໄວ້ມັນອັນນັ້ນນະ. ໂອ້ຍ ຄ້ອຍຂ້າງນີ້ ອັນນີ້ເນາະ. ໂດຍ. ນັ່ງງ່ຽງວັນນີ້ ອັນນີ້ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ກ່ອນອື່ນສະບາຍດີ FC ອີກຄັ້ງເດີເນາະ. ສະບາຍດີ. ມື້ນີ້ກະຖືວ່າມີໂອກາດເນາະ ໄດ້ມາແຈ້ງຂ່າວບ່າວຄຳຫຼ້າເນາະ ຄືມີທາງຜູ້ຫຼັກຜູ້ໃຫຍ່ເພິ່ນພຸ້ນລະເນາະ ເພິ່ນວ່າໃຫ້ແຈ້ງບ່າວຄຳຫຼ້າເດີ ເພິ່ນວ່າຂ່າວດີ ເພິ່ນວ່າ ກະຄື ເລື່ອງບ້ານເລື່ອງຫຍັງກະໄດ້ຂ່າວໄດ້ມີເສົາແລ້ວເນາະ. ໂດຍ. ກ່ອນອື່ນໂຕນີ້ນະມັນຈຳເປັນ ເພິ່ນວ່ານະ ແບບວ່າຄົນສັນຈອນ ແບບວ່າພວກມາຖ່າຍຄລິບ ຫຼືວ່າມາເຮັດອັນກໍ່ສ້າງ ເວົ້າງ່າຍໆຊະ. ໂດຍ. ຕ້ອງໄດ້ໃຊ້ ເພິ່ນວ່ານະ ກະຄື ແມ່ນຫຍັງ? ຫ້ອງນ້ຳ. ຫ້ອງນ້ຳ ບ່າວຄຳຫຼ້າ. ໂດຍ. ແຕ່ວ່າເພິ່ນ ມັນແຫ້ງກ່ອນ ເພິ່ນວ່າທາງແຫ້ງທາງຫຍັງ ຈັ່ງສັ່ງເສົາເຂົ້າມາ. ໂດຍ. ອາດຊິພ້ອມອັນເສົາເຮືອນນີ້ລະ ຖ້າວ່າເສົາເຮືອນເຂົ້າມາໄດ້ ກະອາດຊິເສົາຫ້ອງນ້ຳ ຫຼືວ່າເຄື່ອງອຸປະກອນເຂົ້າມາກະໄດ້. ເອົາ ຢູ່ນີ້ມັນໄກນີ້ ຈະເຂົ້າມາງ່າຍ ເຂົາພໍແລ້ວນາລາວກະປຸກລະ. ລາວເຮັດເປັນບໍ່? ລາວຊິຊວນນ້ອງລາວ. ລາວເວົ້າຫັ້ນໃດ? ໂດຍ. ອໍ ຄັນມີຜູ້ເປັນລະໃຫ້ລາວແລ້ວເຮັດ ຈັບໄປພໍໄດ້ງານເນາະ. ໂດຍ. ພໍໄດ້ໃຫ້ລາວມີງານເຮັດຫັ້ນນະ. ໂດຍ. ເຮັດຫ້ອງນ້ຳກ່ອນ ບ່າວຄຳຫຼ້າ. ໂດຍ. ກ່ອນຈັ່ງເຮັດເຮືອນ ມີແຕ່ວ່າ ມັນງ່າຍ ບາດອັນພໍ່ເສີດມາລະຫາລືກັນ ຊິຂຸດບ່ອນໃດ ຊິເຮັດບ່ອນໃດຫັ້ນນະ. ໂດຍ. ເຈົ້າຄິດໄວ້ແລ້ວບໍ່? ໂຕຖ້າຖາມພໍ່ກ່ອນ ລາວຊິເຮັດບ່ອນໃດແນະເບິ່ງກ່ອນ ຖາມຄິດກ່ອນ. ມັນເອົາວາງເໝາະໆ ໃນອະນາຄົດ. ໂດຍ. ໄດ້ວາງແຜນໄວ້ ຄັນຕ້ອງເຮັດດ້ານນີ້ຢູ່ແລ້ວນີ້ ເພາະວ່າມັນຈັ່ງໄກກັບນ້ຳເນາະ. ບໍ່ຢາກໃຫ້ໃກ້ນ້ຳປານໃດຫັ້ນນະ. ຄັນສົມມຸດປຸກເຮືອນບ່ອນ ນີ້ບັດບໍ່ເປັນ ເຮົາໄດ້ຕັ້ງຕູບແລ້ວເນາະ. ໂດຍ. ໄປຍໍໄປບໍ່? ຕູບນີ້ຍໍບໍ່ໄດ້ດອກນະແມ່ ມັນຕິດກັນເບິດແລ້ວເນາະ. ຕິດເບິດແລ້ວ ພັງ ໂຕພັງນຳກໍມີ. ມີແຕ່ວ່າຫາລືກັນບ່ອນໃດຊິຂຸດຊິຫຍັງບາດນີ້ເນາະ. ໂດຍ. ກໍຍັງບໍ່ທັນມີໃຜມາແຈ້ງລະວ່າ ຍັງ ເລື່ອງຫ້ອງນ້ຳບໍ່ທັນມີຂ່າວເນາະ. ໂດຍ. ຫາກໍໄດ້ຂ່າວອັນ ກໍແຈ້ງດຽວນີ້. ໂດຍ. ກໍຖືວ່າຍັງບໍ່ມີພີ່ນ້ອງເອີຍ ກໍຖືວ່າເປັນຂ່າວດີ ຜູ້ຫຼັກຜູ້ໃຫຍ່ເພິ່ນ ຜູ້ຫຼັກເພິ່ນໃຫ້ມາແຈ້ງໄວ້ພີ່ນ້ອງເອີຍ ກໍບໍ່ໄດ້ເຮັດດຽວນີ້ດອກ ມັນທາງເຂົ້າມາບໍ່ໄດ້ພີ່ນ້ອງເອີຍ ແຈ້ງຂ່າວໄວ້ກ່ອນ ແບບວ່າມື້ໃດວ່າງໆ ສົມມຸດເຮົາກົ້ນໂພນແລ້ວ ເຮົາຈຶ່ງຂຸດຂຸມໄວ້ຫັ້ນນະ. ໂດຍ. ພໍມີແນວ ດຽວຊິຖາມຄົນ ຮະ ແຖວໃກ້ນີ້ແຫຼະ ເຂົາມີເປັນຢູ່ດອກ ລອຍກັບພິຍາດເຂົາດອກ ເຮັດຫ້ອງນ້ຳຫັ້ນນະ. ໂດຍ. ຄັນວ່າອັນບໍ່ມີຜູ້ເຮັດເປັນ ຂ້ອຍກໍຊິໄດ້ເອົາຊ່າງແກ້ວມາເຮັດຫັ້ນນະ. ໂດຍ. ຄັນວ່າພໍ່ເສີດເນາະ ລາວຢາກເຮັດນີ້ ໃຫ້ລາວຊວນທີມລາວຜູ້ເປັນແດ່ລະມາເຮັດນະ. ໂດຍ. ມັນຈັ່ງມີງານ ເພາະວ່າຈຸດປະສົງ ລາວມີງານນະ. ແມ່ນ ເພາະວ່າຈຸດປະສົງຂອງຜູ້ໃຫຍ່ເພິ່ນກໍຢາກໃຫ້ພໍ່ເສີດນະໄດ້ເຮັດງານຫັ້ນນະ. ໂດຍ. ບໍ່ແມ່ນຫຍັງດອກ ກໍຖືວ່າເປັນຂ່າວດີອີກຢ່າງໜຶ່ງໃດນີ້ເນາະ. ໂດຍ. ຄົນເຮົາເພື່ອຊິໄປໄດ້ມີຂ່າວຊ່ຳນີ້ ດິນກໍໄດ້ ເຮືອນ ເສົາເຮືອນກໍໄດ້ ຫ້ອງນ້ຳຕາມມາອີກ ບາດນີ້ນ້ຳບາດານກໍໄດ້ແລ້ວ ຕໍ່ໄປນີ້ຍັງມີທໍ່ແຕ່ຮົ້ວຮາວແລ້ວເນາະ. ໂດຍ. ຮົ້ວນີ້ກໍສຳຄັນໃດ໋ ຄຳຊັ້ນແບ້ເຂົາກິນເບິດ ປູກຫຍັງກໍໄດ້ເນາະ. ໂດຍ. ຮົ້ວຕາຂ່າຍ ຈັບນີ້ລອດປຸດ ວ້າ ຕາຂ່າຍເຫຼັກຫັ້ນແຫຼະ. ໂດຍ. ກໍລະ 7-8 ແສນ ຄູ່ມື້ນີ້. ບໍ່ຮອດບໍ່? ຮະ? ບໍ່ຮອດເນາະ. ໂອ້ ບໍ່ຮອດແລ້ວ ຄັນໂຕມັນສັ້ນ ແມັດປາຍໜຶ່ງນະ ຍາວໆ. ໂອ້ ໃຜຊິເອົາໂຕສັ້ນຈັ່ງນັ້ນ ເອົາແມັດອັນ ໂອ້ ແມັດ ແມັດ 50 50 60 ພຸ້ນ ແມັດ 50 ນະ ພໍດີເນາະ. ໂດຍ. ເອົາຊ່ຳນັ້ນ ມັນຈັ່ງກັນງົວກັນແບ້ກັນທຸກຢ່າງ. 2 ແສນໜຶ່ງ 2 ແສນປາຍ 3 ແສນປາຍ ກໍໜຶ່ງນະ. ໂອ້ຍ ຢ່າໄປເວົ້າ ຂ້ອຍແຮ່ງເຄີຍຊື້ ຊ່ວງນັ້ນ 2 ແສນປາຍບໍ່ ຂ້ອຍຊື້. ແມ່ນຢູ່ ຄັນກໍໂຕມັນອັນນ້ອຍແມັດຫັ້ນນະ ອັນນີ້ມັນກໍໜຶ່ງມັນ 30 ແມັດເລີຍ ຫຼື 20 ມັນກໍລະ 10 ປາຍແມັດ ແມ່ນຢູ່ ມັນກະຖືກຕາມຄວາມຍາວຄວາມສັ້ນແຫຼະ ຂອງແນວເຂົາຕິດຂາຍເຮີ້ຍ. ກໍຖືວ່າດີໃຈເນາະ. ໂດຍ. ຖືວ່າຂ່າວດີເຕີບເດີພີ່ນ້ອງ ອັນນີ້ກໍໄດ້ ທາງບ່າວຄຳຫຼ້າເພິ່ນກໍໄດ້ເນາະ. ນີ້ລະ ວ່າຊິແຈ້ງໄວ້ແຕ່ວານນີ້ ເພາະວ່າມັນຈັກອີ່ຫຍັງ ເຈົ້າກໍສົນ ລູກກໍບໍ່ຄ່ອຍສຳບາຍຫັ້ນນະເນາະ. ໂດຍ. ມານີ້ລູກສະບາຍແລ້ວ ກໍເລີຍມາແຈ້ງໃຫ້ບ່າວຄຳຫຼ້າເພິ່ນດີໃຈ ເພິ່ນກໍດີໃຈແລ້ວລະບາດນີ້ ແຕ່ວ່າພໍ່ເສີດມາລະຖາມລາວເດີ. ໂດຍ. ບ່ອນໃດເພາະຊິດອກ ຊິຕັ້ງຫ້ອງນ້ຳ ຫຼືວ່າຫາລືກັນທາງຫຼັງບ້ານບໍ່ ຫຼືໜ້າບ້ານບໍ່? ຄັນຫຼັງບ້ານລະທາງນີ້ເນາະ. ໂດຍ. ໜ້າບ້ານຊິເຮັດທາງນີ້ ຫຼັງບ້ານແລ້ວຂ້ອຍວ່າ ຫຼັງບ້ານ ຕ້ອງເຮັດທາງນີ້ເນາະ ທາງກົກກະເດົານີ້. ມັນຈັ່ງອັນໄກກັບນ້ຳບາດານເລີຍເດ້. ຊິໃຊ້ຈັກທໍ່ວະ? ສີ່ ໃຊ້ສີ່ທໍ່. ແມ່ນ ມາດຕະຖານມັນ. ໄປ ຍ່າງໄປເບິ່ງທາງນັ້ນ ຂ້ອຍວ່າເອົາສີ່ ສີ່ທໍ່ ທໍ່ລະ 2 ແມັດ ຂຸດສອງຂຸມເລີຍ. ຂຸດ ແມ່ນ ຂຸດສອງ ສີ່ທໍ່ແລ້ວ ເຮັດຢູ່ໃສກໍມີແຕ່ສີ່ໄດ໋. ໂດຍ ຖ້າຫັ້ນແລ້ວ ແລ້ວຄ່ອຍເຮັດ. ອໍ ຕ້ອງເອົາຈ່າຍພີ້ບ່າວບອດ. ທາງຫຼັງບ້ານເດ້ ທາງນີ້ເນາະ. ຄັນເຮັດຢູ່ໜ້າບ້ານມັນພັດ ເວລາແຂກຄົນມາມັນ ໂດຍ ອັນນັ້ນໂພດເນາະ. ໂດຍ ໃສ່ແຖວນີ້ແລ້ວຂ້ອຍວ່າ ນີ້ເນາະ. ໂດຍ. ເອົາຊິແຫະຮົ້ວຈັກໜ້ອຍເນາະ. ໂດຍ. ວາງນີ້ລະ ລົມກັນກັບພໍ່ເສີດ ຄັນວ່າເໝາະໄດ້ລະ ວ່າງໆ ລະເຮົາມາເຂດລະຂຸດຂຸມໄວ້. ໂດຍ. ມາມັນຈຶ່ງໄດ້ລົງມືເຮັດເລີຍຫັ້ນນະ ຂຸດ ໂດຍ ໄດ້ມື້ລະເລັກລະນ້ອຍກໍເອົາເນາະ. ຮະ ບາດນີ້ ໄປ ມີແຕ່ວ່າຂ້ອຍຊິໄດ້ກັບກ່ອນແລ້ວບາດນີ້. ໂດຍ. ໃຫ້ເຈົ້າຫາເຮັດວຽກເຈົ້າ ຫຼືວ່າພາລູກພາເຕົ້າພັກຜ່ອນກໍໄດ້ ແຂ່ງແດດບໍ່ໄດ້ ແຂ່ງຝົນບໍ່ໄດ້ເນາະ. ໂດຍ. ດີໃຈບໍ່? ດີໃຈ. ກໍຄືຜູ້ຫຼັກຜູ້ໃຫຍ່ເພິ່ນກໍ ຂ້ອຍບໍ່ຟ້າວອອກຊື່ເພິ່ນດີກວ່າ ບັດໄດ້ອຸປະກອນແມ່ນຫຍັງມາຈຶ່ງອອກຊື່ເພິ່ນເນາະ. ໂດຍ. ຕ້ອງຖາມເພິ່ນໃຫ້ລາຍລະອຽດກ່ອນ ເພິ່ນຊິໃຫ້ອອກຊື່ອອກສຽງບໍ່ ຫຼືວ່າຈັ່ງໃດ ອັນນັ້ນກໍໄດ້ ຖາມລາຍລະອຽດເພິ່ນກ່ອນໄດ໋. ໝາໄດ໋ຫັ້ນເນາະ ກັດ ໂດຍ ຄາບອອກຂາດເບິດແລ້ວບໍ່ ໝາເຮັດນະ ຂາດເລີຍ. ໂອ້ຍ ຕ້ອງເອົາກະສອບ ບ່າວຄຳຫຼ້າເອີຍ. ໂດຍ. ກະສອບໂຕທີ່ມັນບໍ່ແມ່ນຖົງແບບນີ້ນະ ມັນບໍ່ເຫັນ ອັນນີ້ຕາມັນເບິ່ງເຫັນມັນລະອັນນັ້ນເນາະ. ໂດຍ. ເອົາ ພັກຜ່ອນເດີແມັກເດີ. ຢາກຫຍັງອີກແລ້ວ? ມັນຢາກເຂົ້າອີກແລ້ວບໍ່? ຫືມ? ກິນເລື້ອຍໆ ໂຕ ມາໃສນີ້? ໂອເຄ ບ່າວຄຳຫຼ້າ ສະບາຍດີເດີ. ສະບາຍດີ. ດີໃຈນຳ. ມາ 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 ໃຫ້ຂ້ອຍກັບກ່ອນບາດ ຂ້ອຍມາແຈ້ງຂ່າວດີເຈົ້າບາດນີ້ ຂໍເສີດເຂົ້າມາກ່ອນເນາະ. ໂດຍ ພໍ່ເຂົ້າມາຈັ່ງ ມີແຕ່ວ່າເລື່ອງ ບ່ອນເວົ້າຫັ້ນແຫຼະ ບ່ອນເວົ້າຈັ່ງ ມີແຕ່ວ່າເລື່ອງອັນລາວຊິເຮັດລະໃຫ້ລາວຫາຜູ້ເປັນຊ່າງນະ ຄັນສົມມຸດວ່າລາວຢາກເຮັດຫັ້ນນະ. ສາມຄົນພໍດີ. ແຕ່ສາມຄົນບໍ່ຄືສອງຄົນ. ໂຍ ກະສອງຄົນກໍໄດ້ ສາມຄົນກໍໄດ້ ແລ້ວແຕ່ລາວແຫຼະ ແຕ່ວ່າຄ່າຈ້າງມັນກໍເອົາຄົງທີ່ສ່ຳເກົ່າຫັ້ນນະ ເນາະ. ໂດຍ. ກະສອງຄົນນັ້ນແຫຼະ ລຸງເສີດ ແລ້ວກະອີກຜູ້ໜຶ່ງ ຜູ້ຊ່າງຫັ້ນນະ ຜູ້ລາວຊິຊວນນະ ນ້ອງລາວບໍ່ ລາວວ່າ. ໂດຍ. ພໍໄດ້ມາບອກໃຫ້ເຈົ້າແດ່ແລ້ວ ເຮັດຊ່ອຍຈັບຊ່ອຍນຳກັນຫັ້ນແຫຼ້ວ. ໂດຍ. ເດີ ບໍ່ເຫິງດອກ ເຮັດຫ້ອງນ້ຳບໍ່ຮອດອັນ 5 ມື້ດອກ 3-4 ມື້. ໂອເຄ ສະຕາມນັ້ນລະ. ໂດຍ. ສະບາຍດີ.